ກາບສະບາຍດີໝູ່ເພື່ອນເບິດທຸກໆຄົນເນາະ. ມື້ນີ້ເຮົາມາພົບກັບຊ່ອງນິກ 2007 ເນາະ. ໜ້າສາວ ບໍ່ເດັກງົວເນາະແມ່ເນາະ. ບັນຍາກາດດີໆເນາະ ທຳມະຊາດ ຢ່າງກາງໄຮ່ກາງນາໂດດ ເພາະວ່າປີນີ້ເຂົາບໍ່ໄດ້ເຮັດນາ. ກາງທຳມະຊາດນັ້ນແຫຼະພີ່ນ້ອງ ມີຖຽງນາ. ມີຖຽງໄຮ່ຖຽງນາ. ນ້ຳຫ້ວຍນຳເນາະພີ່ນ້ອງ ຢູ່ໃກ້ກັບນ້ຳຫ້ວຍ. ດຽວບໍ່ມານອນບໍ່ປີນີ້? ບັນໄດລົງນ້ຳຫ້ວຍເນາະ. ນ້ຳໃສເນາະ. ງົວ ຈູງແມ່ນຈູງງົວເດ້. ປາດຸກ ໂອ້ຍ ຈະມາເຮັດຈັ່ງຊັ້ນເດ້. ເອົາງົວເຂົ້າຄອກເນາະ ມາກິນຫຍ້າແລ້ວຄ່ຳເລີຍອະ ເຂົ້າຄອກ ເຮັດເນາະ. ມາລ້ຽງງົວຊ່ອຍນ້າສາວ. ໂອ້ຍ ງົວອີກ ໄປຍ່າງໄປພຸ້ນ ຍ່າງໄປພຸ້ນ ໄປຕີແມ່ມັນຍ່າງນຳ. ມາລ້ຽງງົວຊ່ອຍນ້າສາວເນາະ ພີ່ນ້ອງເນາະ. ເຮີ້ຍ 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 ໄປກັບປ້າມັນຊິ ໄປ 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 ມາມັ່ງ ຜູ້ລ້ຽງງົວເນາະ ພີ່ນ້ອງ ໄປ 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 ເຮີ້ຍ ເອີ ຍ່າງມາຊິລູກ ໄປ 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 ໄປ. ເອີ ເພາະວ່າເປັນຕາຊ່າງ ຊ່າງທີ່ເອົາມາປູກພໍດີແຫຼະ. ນີ້ບໍ່ມັກໃສ່ເກີບເນາະ ພີ່ນ້ອງ ຈູງງົວ ຈູງງົວ. ງົວຈູງເນາະ ພີ່ນ້ອງເນາະ ມັນຈູງງົວແລ້ວງົວຈູງນະ. ຖືກງົວຈູງແລ້ວເນາະ. 10 ປາຍໂຕ. ເອົາໄປເອົາມາຖືກງົວຈູງ ເອົາຈູງໄປເຂົ້າຄອກນະ. ໄກເຕີບເນາະ ທາງຍ່າງ ມາລ້ຽງຢູ່ນາເຫືອເນາະ ນາທີ່ເຂົາບໍ່ໄດ້ລຳ ມີຫຍ້າຫຼາຍ. ເຮີ້ຍ ເຮີ້ຍ ມາລ້ຽງຊ່ອຍນ້າສາວເນາະພີ່ນ້ອງ ບໍ່ແມ່ນງົວຕົວເອງ ງົວນ້າສາວ. ເຮີ້ຍ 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 ເອົ້າ ເຮີ້ຍ ເຮີ້ຍ ໂຕແມ່ເນາະ ໂຕແມ່ ອັນສີດຳໂຕຜູ້ ເຮີ້ຍ ເຮີ້ຍ. ເຮັດແບບນີ້ປະຈຳ ເຮີ້ຍ ເຮີ້ຍ ອ້າວ ເຮີ້ຍ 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 ອ້າວ ເປັນຫຍັງອີກ? ເຮີ້ຍ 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 ເອົາ ເພິ່ນຊິໄປໃສບັດນີ້? ເຮີ້ຍ ອ້າວ ເຂົ້າຄອກເນາະພີ່ນ້ອງ. ຊິຢຽບເຈົ້າ ອອກມາພີ້ລູກ ມາຫາແມ່ພີ້ ອອກມາພີ້ນະດູ. ເຮີ້ຍ ລູກເພິ່ນເນາະ ຄັນປູກແມ່ບໍ່ຫາປູກລູກກໍໄດ້. ຈັບປູເຂົາກໍລົງ ໄດ້ໂຕໜຶ່ງ ຍັງໂຕໜຶ່ງ ປູໄປພຸ້ນເນາະ. ບ້ານເຮົາ ໄທຢູ່ນາ ງົວລ້ຽງຄວາຍຢູ່ນາ ດຽວນະ ກັບບ້ານເນາະ ກໍແມ່ນເນາະ ອອກບອກແວ່ເຂົາ ນອນຢູ່ ກຳລັງ ມັນແທ້ຈິມັນໂດ. ດຽວຢູ່ຕີນພູ. ມັນດີ. ມັນເອີ້ນແມ່ມັນນະຫະ. ບໍ່ໄປນະ. ເຮີ້ຍ ເຮີ້ຍ ບໍ່ຍອມໄປ. ເຮີ້ຍ. ແລ້ວຮຽບຮ້ອຍ. ເມືອກັນເດີ. ສຳລັບການລ້ຽງງົວເຮົາກໍເບິດພຽງເທົ່ານີ້ເນາະ. ຝາກກົດໄລກົດແຊເດີ. ບາຍບາຍ. ກົດຕິດຕາມແດ່ເດີພີ່ນ້ອງ. ຍ່າງເມືອນະພີ່ນ້ອງ. ລ້ຽງງົວແຫຼະ ຍ່າງເມືອ.